ອັນນັ້ນນວດເດ້ຫຼະ. ຖົງລະພັນ. ວ່າຊື້ໜັງບັດຢາກບໍ່ມີ. 30 ພັນ ໃຊ້ດີ. ພໍ່ບໍ່ເອົາຕົວໃດອີກ? ໃສ່ເອົາແມ່. ໄປເຮັດໝົດ ບໍ່ໃຫ້ແມງບົງ ໄປງານ ອັນນີ້ມັນຈັກຊິລອດແມງບົງຈັກບໍ່ ເອົາໝົດນະ ເພີ ລູກເພີ ຈະສູ່ໃຫ້ປາຄາບມັນກິນບໍ່ໝົດດອກ. ໃຫ້ຈົດໄວ້ເລີຍນະ. ໂອ້ ລັກລົດຄັກເດ້. ກໍບໍ່ພິກນຳບໍ່ເລີຍ ບໍ່ໃຫ້ແລ້ວ ບໍ່ພິກ. ໂອ້ ຄັກເວີຍ ໂອ້ ຄັກໆ. ກະໂປະຫັ້ນເດ້ ກະໂປະຫັ້ນ ໃສ່ແຈ່ວ ໃສ່ປາແດກ ໃສ່ໄດ້ ເບິດ. ໃສ່ແລ້ວໂຕເກົ່າ ຈະຈົດໂຕໃໝ່ສອງໂຕນີ້. 40 ພັນ. ຢາກໄດ້ລົດນີ້ ແມ່ບອຍບໍ່? ເອີ ແມ່ນ. ເອີ ເອົາໂລດ ເອົາໂລດ. ຫຼາຍປານໃດເຮີ້ຍ? ຕົວນັ້ນໝົດ 12 ກໍໄດ້. ເອີ ເທົ່າໄຫຼ? ແອບ 10 ພັນກີບອັນນັ້ນ. ອ້າວ ໄດ້ຫັ້ນບໍ່? ອັນນີ້ເດ້ ນີ້ເທົ່າໃດ ໄປໃສ່ນີ້ສອງໂຕ. ຂາຍຖືກສຸດແລ້ວ ປົກກະຕິຂາຍ 25 ພຸ້ນເດ້. ມີແຕ່ສົບນ້ອຍ ບໍ່ມີສົບໃຫຍ່. ເອົາຈັກອັນ? ອັນດຽວ ໜ້ອຍດຽວຫັ້ນແຫຼ້ວ. ຊື້ໜ້ອຍໄດ້ໜ້ອຍເດ້. ຊື້ຫຼາຍໄດ້ໜ້ອຍກໍແປກເດ້. ອັນນັ້ນນະເງິນ. ໂອ້ ຈະຝາກເອົາໄປໃສ? ຂ້າວໄປໃສ່ລູກຄົວກໍໄດ້ເບິດເລີຍ. ອ້າວ ຄ່າປາແດກກໍດີ ກໍບໍ່ໃຫ້ເດ້. ພໍລີລໍໄດ້ ພໍວ່າຈະເຫັນ. ພໍບໍ່ສະບູອັນນີ້ເດ້ ນີ້ໄປໄດ້ສະບູອັນກ່ອນໜຶ່ງ. ພໍ ພໍ ເຫຼືອອີກ. ນີ້ເດ້ ຕຸກແກະນີ້ກໍໄດ້. ເອົາ ຊ້ອນ ຊ້ອນ ຊ້ອນ. 2,000 ກີບນະ. ເອົາອັນນັ້ນເດີ. ອີຫຍັງ? ແອັບເປິ້ນໜ່ວຍໜຶ່ງ ໝາກແກ້ວໜ່ວຍໜຶ່ງ ມີຂະໜົມອັນໜຶ່ງ 15 ພັນ. ເອົາເດ້ ເອົາເດ້ ຂະໜົມ. 15 ພັນພໍ. ເອີ ນີ້ ພໍດີ 25 ເນາະ. ເອົາອີກຢາ 10 ພັນ ຢາປຸກ. ເອົາໂຕຫຸ່ນເອົາໂຕ ມີນ້ຳປາບໍ່? ຮະ? ນ້ຳປາເປັນແກ້ວ. ນ້ຳປາ ມີ ເປັນແກ້ວ. ເບິ່ງກ່ອນເດີ. ເບິດເລີຍ. ເອົາໜຶ່ງກໍໄດ້. ເອົານ້ຳປາເປັນແກ້ວ ເອົາເງິນ.